ບາຍດີທຸກຄົນ, ຕອນນີ້ຂ້ອຍຢູ່ທີ່ແຂວງຄຳມ່ວນ. ໂອກາດດີຂະໜາດເນາະ, ຊິວ່າບຸນວາສະໜາ ຫຼືວ່າຫຍັງກະເອີ້ນ ຄວາມມັກຕົງກັນແລ້ວມາເຈີກັນ ມາເຈີກັນເນາະ, ເຈີກັບນ້ອງຊາຍຄົນຫຼໍ່. ຜູ້ໃດທີ່ເຫັນເພິ່ນແດ່ນີ້ ຮູ້ບໍ່ວ່າເພິ່ນເປັນໃຜ? ແນະນຳຕົວ. ເຮົາກະຄືນັກສ້າງເນື້ອຫາຄອນເທັນສາຍທ່ອງທ່ຽວເນາະ ນັ້ນເອງ. ຟຶບ 500 ກິໂລແມັດເນາະ, ຂຶ້ນເໜືອດ້ວຍລົດສະກູດເຕີແມ່ບ້ານ. ມາເບິ່ງກັນວ່າຈະລອດຫຼືຈະລ່ວງເນາະ, ແລ້ວຄ່າໃຊ້ຈ່າຍຈະເບິດເທົ່າໃດ, ນ້ຳມັນຈະເບິດຈັກຖັງເນາະ. ຊ່ອງລະຫວ່າງທາງ ລະຫວ່າງທາງ ເຈີກັນລະຫວ່າງທາງ ແບບດຽວກັນເນາະ. ແມ່ນ ອ້າຍກັບນ້ອງພໍ້ກັນມື້ນີ້ລະຫວ່າງທາງແນ່ນອນ. ຝາກເດີທຸກຄົນ ແລ້ວກະຝາກຕິດຕາມຊ່ອງລະຫວ່າງທາງນຳ, ເຮັດກ່ຽວກັບທ່ອງທ່ຽວ. ຊ່ອງຕິກຕັອກກະຄືເສີດຄຳວ່າລະຫວ່າງທາງທຣາເວລເປັນພາສາອັງກິດ, ແລ້ວກະລະຫວ່າງທາງເພຈເປັນພາສາລາວ, ແລ້ວກະໂນລະຫວ່າງທາງໃນຢູທູບ. ຄລິບແຄມຊິວເນາະ, ຄລິບໂຄງການຫຍັງຕ່າງໆ ເດີນທາງມາແຕ່ວຽງ ເຮົາກະຈະລົງໃນຢູທູບ. ຝາກທຸກຄົນຕິດຕາມໄວ້ເດີ. ຂອບໃຈຫຼາຍໆ ຂອບໃຈ.